ບາຍດີພີ່ນ້ອງ ມື້ນີ້ຕອນສວຍເນາະ ເຊຟກະທະດັງກະຊິມາສອນວິທີການແກະສະຫຼັກເນາະ ມື້ນີ້ເນາະ. ບັງເອີນມີດແກະສະຫຼັກກະຢູ່ຫ້ອງພີ່ນ້ອງ ລືມເອົາມາມື້ນີ້ ມີດແກະສະຫຼັກນ້ອຍເນາະ ເອົາກະເລີຍເອົາໂຕໃຫຍ່ນີ້ແກະໄປກ່ອນເນາະ ມື້ນີ້ເນາະພີ່ນ້ອງ. ມື້ໜ້າຈັ່ງເບິ່ງມີດແກະສະຫຼັກຂອງແທ້ໂຕນ້ອຍເນາະ. ໆ ພີ່ນ້ອງ ແກະສະຫຼັກຂັ້ນພື້ນຖານ. ຖ້າພີ່ນ້ອງສົນໃຈລະ ເຊຟກະທະດັງຈະສອນໃຫ້ຟຣີເນາະພີ່ນ້ອງ ສະເພາະນະຄອນຫຼວງວຽງຈັນ ຈະສອນຟຣີ ບໍ່ເອົາຄ່າໂຕພີ່ນ້ອງ ຈະສອນໃຫ້ຟຣີ. ຖ້າພີ່ນ້ອງຢາກຮຽນກະອິນບັອກເຂົ້າມາທາງເຟສບຸກ ເຊຟກະທະດັງເນາະ ບໍ່ເອົາຄ່າໂຕພີ່ນ້ອງ. ນີ້ຄືເອົາຂັ້ນພື້ນຖານໄປກ່ອນ. ເອົາ ສຳລັບຄລິບນີ້ກະຝາກໄວ້ສ່ຳນີ້ກ່ອນເນາະພີ່ນ້ອງ. ຖ້າພີ່ນ້ອງມັກກະຢ່າລືມພີ່ນ້ອງ ກົດໄລກົດແຊພີ່ນ້ອງ ໃຫ້ເປັນກຳລັງໃຈ. ຖ້າສຳລັບພີ່ນ້ອງລູກຄ້າທ່ານໃດທີ່ຈະຮຽນແກະສະຫຼັກນຳເຊຟກະທະດັງ ກະອິນບັອກມາໄດ້ເນາະ ທາງເຟສບຸກເນາະ. ສ່ຳນີ້ກ່ອນເນາະພີ່ນ້ອງ ບາຍບາຍ.